ທຸ່ງນາອາເມຊອນຍາມແລ້ງ ຈະມີງົວຄວາຍມາກມາຍ ເພື່ອມາລວມຕົວກັນລ່າເຫຍື່ອ ລ່າຫຍ້າເປັນອາຫານສຳເລັດຮູບ. ຊົນເຜົ່າອາເມຊອນ ຈະມີບາງກຸ່ມມາລ່າຂຽດລ່າກົບ ແຫຍ່ເອົາກະປູ ເພື່ອເອົາໄປສະແຕັກເປັນເມນູກິນລ້ຽງຊີບປະຈຳວັນ. ບາງຄົນກໍຂີ່ໄປແຖວທົ່ງໄຮ່ທົ່ງນາ ຈະມີຜົນລະໄມ້ຫຼາກຫຼາຍ ໝາກກະທັນ ໝາກຂາມ. ເບິ່ງແລ້ວເປັນທຳມະຊາດ ເປັນຕາອອນຊອນ ມ່ວນຫຼາຍ. ບ້ານເຮົາ. ສະຫວັດດີ ສະບາຍດີທ່ານຜູ້ຊົມ. ຜົມໄດ້ເດີນທາງມາຢາມບ້ານແລ້ວ ຜົມພົບກັບໝາກກະທັນທີ່ສຸກ ໜ້າກິນອີ່ຫຼີ. ຜົມບໍ່ຮູ້ວ່າຜົມຊິເອົາຈັ່ງໃດເຖິງຈະໄດ້ໜ່ວຍໃຫຍ່ໆ. ມາເບິ່ງເລີຍ ນີ້ໝາກກະທັນສຸກຫຼາຍອີ່ຫຼີ ມີຫຼາຍຕົ້ນ. ນີ້ ມາກິນນຳກັນ. ມັນສຸກຫຼາຍອີ່ຫຼີ. ມັນໜ້າກິນມາກໆເລີຍ ທ່ານຜູ້ຊົມ. ເປັນຕາສະແຕັກອີ່ຫຼີ. ເວົ້າແລ້ວກະຊິຂຶ້ນໄປເອົາຢູ່ເທິງຕົ້ນມັນກ່ອນ ເພື່ອມາກິນແຊບໆ ນົວໆ. ມາເດີ ມາກິນນຳກັນ ໄປ. ຜົມປີນຕົ້ນໝາກກະທັນມາ ຜົມກໍໄດ້ຫຼາຍເຕີບຢູ່ ພໍໄດ້ສະແຕັກ. ມາ ມາກິນນຳກັນ. ເວົ້າແລ້ວກະມາກິນນຳກັນ ແຊບໆ ທ່ານຜູ້ຊົມ. ນີ້ມີແຕ່ໝາກກະທັນສຸກໆເລີຍ. ຜົມຢ້ານມັນເຫ່ຍກະປານນັ້ນ. ແຊບອີ່ຫຼີ. ແຊບ ຈັ່ງແມ່ນມັນແຊບ. ຈັ່ງແມ່ນມັນແຊບອີ່ຫຼີ. ເປັນຕາສະແຕັກອີ່ຫຼີໃດ໋ທ່ານຜູ້ຊົມ. ມີແຕ່ໝາກສຸກໆ. ອະລ່ອຍອີ່ຫຼີ. ໝາກກະທັນກໍຈະແມ່ນສຸກຫຼາຍອີ່ຫຼີໃດ໋. ເປັນຕາສະແຕັກອີ່ຫຼີທ່ານຜູ້ຊົມ. ໃຜຢາກມາກິນນຳຂ້ອຍແດ່ເດີ. ເວົ້າແລ້ວຂ້ອຍກໍຊິເມືອກ່ອນ ມັນຄ່ຳມັນມືດແລ້ວ. ຟ້າວເມືອຫາກິນເຂົ້າຢູ່ເຮືອນ. ກັບບ້ານກ່ອນເດີ.